ວິທະຍາໄລສົງອົງຕື້ ກະຊວງສຶກສາທິການ ແລະ ກິລາ ໄດ້ຮ່ວມກັບອົງການພຸດທະສາສະໜາສູນກາງ ນະຄອນຫຼວງວຽງຈັນ ແລະ ອົງການແນວລາວສ້າງຊາດ ໄດ້ຈັດພິທີໃສ່ບາດເພື່ອສະເຫຼີມສະຫຼອງເນື່ອງໃນບຸນມາຄະບູຊາຂຶ້ນ ໃນຕອນເຊົ້າຂອງວັນທີ 14 ກຸມພາຜ່ານມາ ຢູ່ທີ່ຫໍທຳມະສະພາ ວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍມີບັນດາການນຳຂັ້ນສູງ ພັກລັດ ພ້ອມດ້ວຍເຈົ້າສັດທາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງຫຼວງຫຼາຍ. ທັງນີ້ກໍເພື່ອເຮັດໃຫ້ພະສົງສາມະເນນ, ນັກສຶກສາ ແລະ ພຸດທະສາສະນິກະຊົນໄດ້ຮູ້ເຖິງຄວາມໝາຍຄວາມສຳຄັນຂອງວັນມາຄະບູຊາ ໃນການຖວາຍເປັນພະຮັດຕະນະໄຕຮູບ ເພື່ອໃຫ້ເກີດອານິສົງນຳມາສູ່ຄວາມຮົ່ມເຢັນເປັນສຸກໃນຄອງຄາລະວາດ. ເຊິ່ງວັນມາຄະບູຊາແມ່ນວັນສຳຄັນທາງສາສະໜາທີ່ຊາວພຸດທັງຫຼາຍໃນທົ່ວໂລກ ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ຄວາມສັດທາເຫຼື້ອມໃສໃນແຕ່ລະປີ ພໍເຖິງມື້ຂຶ້ນ 15 ຄ່ຳ ເດືອນ 3 ເຊິ່ງປີນີ້ກົງກັບວັນທີ 14 ກຸມພາ ຊາວພຸດທະສາສະນິກະຊົນໄດ້ພ້ອມກັນອອກມາໄຕ້ທູບທຽນ ເປັນການບູຊາພະລັດຕະນະໄຕ, ພະພຸດ, ພະສົງ ແລະ ພະທຳ ໃນຄ່ຳຄືນຂອງມື້ 15 ຄ່ຳ ເດືອນ 3 ທີ່ໄດ້ສືບທອດກັນມາແຕ່ຄັ້ງພຸດທະການນານກວ່າ 2000 ປີມາແລ້ວ. ພິທີໃສ່ບາດຄັ້ງນີ້ລວມມີບາດເຖິງ 99 ບາດ. ວັນມາຄະບູຊາເປັນວັນຈະຕຸລົງຄະສັນນິບາດ ເຊິ່ງມີປະຫວັດການມາຕັ້ງແຕ່ພະພຸດທະເຈົ້າໄດ້ຕັດສະຮູ້ແລ້ວ ໄດ້ສົ່ງພະພິກຂຸສົງ ເຊິ່ງເປັນບວດດ້ວຍພະອົງເອງ ດ້ວຍເອຫິພິກຂຸອຸປະສຳປະທານ ໄປປະກາດພະພຸດທະສາສະໜາທົ່ວທິດສານຸທິດ ຄືໃນທິດທັງສີ່ໃນຊົມພູທະວີບ. ຢູ່ມາວັນໜຶ່ງຫຼັງແລ້ວ ພະອໍລະຫັນລ້ວນແຕ່ທີ່ບວດໂດຍພະອົງເອງທັງໝົດ ທີ່ໄປເຜີຍແຜ່ພຸດທະສາສະໜາ ໄດ້ຄິດເຖິງພະພຸດທະເຈົ້າ ແລ້ວກໍພາກັນມາ ໝາຍເຖິງວ່າມາ ແຕ່ບໍ່ໄດ້ຊວນກັນມາ ມາຮອດ ມາເຝົ້າພະພຸດທະເຈົ້າ ກໍພໍດີມາກົງກັບວັນນີ້ ວັນ 15 ຄ່ຳ ເດືອນມາຄະ ຫຼື ເດືອນ 3 ເພັງນີ້ ກະເລີຍຖືວ່າເປັນວັນສຳຄັນ ເປັນວັນອັດສະຈັນ. ມາມື້ນັ້ນມາຮ່ວມກັນ ພະອໍລະຫັນລ້ວນໆເລີຍໄດ໋ ບວດດ້ວຍພະອົງເອງເລີຍ ຈຳນວນ 1250 ອົງ. ພະພຸດທະເຈົ້າຈຶ່ງເຫັນຄວາມວ່າ ພະພຸດທະຊົງເຫັນວ່າ ພະພຸດທະສາສະໜານີ້ໝັ້ນຄົງແລ້ວລະ ແລ້ວກໍມີພະພິກຂຸສົງທີ່ເປັນອໍລະຫັນມາ ຈຶ່ງປະກາດພະປາຕິໂມກ ຫົວໃຈພະພຸດທະສາສະໜາ ເອີ້ນວ່າພະປາຕິໂມກ ປາຕິໂມກຂັງ ຊຶ່ງມີສາມຂໍ້ໃຫຍ່ ເອີ້ນວ່າ ສັບພະປາປັດສາອະກາລະນັງ ກຸສະລັດສຸສຳປະທັງ ສະຈິດຕະປະລິໂຍທະປະນັງ ເອຕັງພຸດທະສາສະນັງ ເຊິ່ງມີຂໍ້ຢູ່ ເປັນພາສາລາວຢູ່ສາມຂໍ້ ຄື ໜຶ່ງ ບໍ່ທຳຊົ່ວທັງຫຼາຍທັງປວງ ທຳແຕ່ຄຸນງາມຄວາມດີ ແລະ ບຸນກຸສົນ ແລະ ຂໍ້ທີສາມນີ້ ຊຳຮະ ຫຼືວ່າເຮັດໃຫ້ຈິດໃຈຂອງຕົນເອງຜ່ອງໃສ ແລ້ວກະເອຕັງພຸດທະສາສະນັງ ກະນີ້ແຫຼະຄຳສອນຂອງພະພຸດທະສາສະໜາ. ສະຫຼຸບວ່າຄຳສອນຂອງພະພຸດທະສາສະໜາຈຳນວນ 84000 ພະທຳມະຂັນທີ່ພະພຸດທະອົງຊົງຕັດແລ້ວນັ້ນ ເພິ່ນສະຫຼຸບໄວ້ຢູ່ສາມຂໍ້ໃຫຍ່ ຄືລະຊົ່ວ ທຳດີ ແລະ ເຮັດໃຫ້ຈິດໃຈຜ່ອງໃສ ເປັນຫົວໃຈພະພຸດທະສາສະໜາ. ກະແມ່ນເພື່ອປະກາດໃນວັນນີ້ ວັນມາຄະນີ້ ຈຶ່ງເອີ້ນວ່າວັນສຳຄັນໃນທາງພະພຸດທະສາສະໜາ.